ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ກໍຕ້ອງຂໍຂອບໃຈທ່ານທີ່ເຂົ້າມາຮັບຊົມ ແລະ ກົດຊັບສະໄຄຣບ໌ ກົດໄລ້ ກົດແຊ. ເກີ່ນໆ ອີພີນີ້ກໍຊິມາເວົ້າເລື່ອງການຂຶ້ນຄ່າຜ່ານທາງຢູ່ແຂວງຈຳປາສັກ, ໂດຍສະເພາະຈາກເມືອງປາກເຊໄປເມືອງປາກຊ່ອງ ແລະ ຈາກເມືອງປາກເຊໄປຕໍ່ເຂດ ຫຼືວ່າໄປດ່ານສາກົນວັງເຕົ່າຊ່ອງເມັກຫັ້ນລະ ຢູ່ເມືອງໂພນທອງຫັ້ນລະ. ອັນນີ້ລະມັນກໍ່ໃຫ້ເກີດກະແສວິພາກວິຈານຢ່າງໜັກວ່າ ບໍລິສັດຄືວ່າຂຶ້ນໂດຍລຳພັງ, ມັນເປັນຍ້ອນຫຍັງ? ແລ້ວໃຜສັ່ງໃຫ້ຂຶ້ນລາຄາໂຕນີ້? ໜ້າຄິດຄືກັນ. ແຕ່ວ່າກ່ອນຊິມາເຂົ້າໂຕນີ້ ໃຫ້ເຮົາມາເບິ່ງວ່າຄວາມເປັນມາຂອງໂຄງການນີ້ເປັນຈັ່ງໃດ? ໂຄງການນີ້ນີ້ເລີ່ມແຕ່ປີ 2008 ເປັນຕົ້ນມາ ເລີ່ມວຽກງານການກໍ່ສ້າງເນາະ, ເລີ່ມການກໍ່ສ້າງເສັ້ນທາງດັ່ງກ່າວນີ້ ສາມສີ່ເສັ້ນຫັ້ນນະ ນັບແຕ່ປີ 2008 ແລ້ວມາແລ້ວປີ 2011 ເປັນຕົ້ນມາ ແລ້ວຈຶ່ງຄ່ອຍພ້ອມນຳໃຊ້ ນັບແຕ່ປີ 2011 ແລ້ວໃຫ້ບໍລິສັດເອກະຊົນໃຫ້ມາກໍ່ສ້າງ ຄືບໍລິສັດດວງດີກໍ່ສ້າງຂົວທາງຈຳກັດ ຮັບສຳປະທານ. ເວົ້າງ່າຍໆວ່າ ທາງແຂວງບໍ່ມີເງິນ, ລັດຖະບານບໍ່ມີເງິນ, ກໍເລີຍວ່າອະນຸຍາດໃຫ້ເອກະຊົນເຂົ້າມາສຳປະທານ. ເລີ່ມນຳໃຊ້ນີ້ແຕ່ປີ 2011 ເປັນຕົ້ນມາ ແລະ ຈະໝົດອາຍຸສຳປະທານປີ 2032 ແລ້ວກໍມີການເກັບເງິນ. ໃນເວລານັ້ນນີ້ ເກັບເງິນນີ້ ປະຊາຊົນກໍຈົ່ມວ່າແຫຼະ. ເປັນຫຍັງຈຶ່ງຄ່ອຍຈົ່ມວ່າ? ເພາະວ່າເວລາບໍລິສັດດວງດີໄປກໍ່ສ້າງເສັ້ນທາງນີ້ນະ ບໍ່ໄດ້ກໍ່ສ້າງເສັ້ນທາງຢູ່ນອກເສັ້ນທາງຫຼວງໃດ໋, ກໍກໍ່ສ້າງພໍພຽງແຕ່ວ່າຂະຫຍາຍທາງຫຼວງຫັ້ນລະ ແລ້ວເອົາອຳນາດຂອງເຈົ້າແຂວງຫັ້ນ ມາບັງຄັບໃຊ້ເກັບເງິນຈາກປະຊາຊົນ. ອັນນີ້ເຂົາເຈົ້າວ່າມັນບໍ່ຍຸຕິທຳ ຍ້ອນວ່າຄັນຖ້າວ່າບໍລິສັດດວງດີເນີ້ຍ ຊິໄປສ້າງເສັ້ນທາງຕ່າງຫາກຫັ້ນນະ ແລ້ວເກັບເງິນຫັ້ນ ເຂົາບໍ່ວ່າຫຍັງ. ອັນນີ້ເຈົ້າໄປສ້າງທັບເສັ້ນທາງຫຼວງແຫ່ງຊາດ ແລ້ວໄປເກັບເງິນ ແລ້ວມູນຄ່າການກໍ່ສ້າງນີ້ ທຳມະດານີ້ການສ້າງໄປທັບເສັ້ນທາງນີ້ ພໍພຽງແຕ່ໄປ ບໍ່ແມ່ນສ້າງດອກ ຖືວ່າໄປຂະຫຍາຍຊື່ໆ ແລ້ວໄປເກັບເງິນຫັ້ນນະ. ປະຊາຊົນວ່າບໍ່ຍຸຕິທຳ ເພາະວ່າມັນມີພື້ນຖານຢູ່ແລ້ວເດ້. ຄວນທີ່ວ່າຈະໃຊ້ທຶນຫຼາຍ ມັນກໍໃຊ້ທຶນໜ້ອຍ ເພາະວ່າລະບົບເສັ້ນທາງເກົ່ານີ້ມັນມີພື້ນດິນ ເຂົາເຈົ້າຖົມພື້ນໄປຄັກແນ່ລະເດ້. ອັນນັ້ນປະຊາຊົນຂັດຂ້ອງຫັ້ນນະ. ນັບແຕ່ເປີດນຳໃຊ້ພຸ້ນໃດ໋ ນັບແຕ່ປີ 2011 ເປັນຕົ້ນມາພຸ້ນໃດ໋ ແລ້ວກໍມີການເກັບເງິນແຕ່ພຸ້ນລະ ດັງມາ. ບັດນີ້ ຫຼັງຈາກນັ້ນນີ້ ເຮັດໄປໄດ້ດົນ ບັດນີ້ ມີການເກັບເງິນດົນລະ ຕອນນັ້ນກໍເກັບບໍ່ແພງ. ຕໍ່ມານີ້ ບໍລິສັດດວງດີນີ້ ຈຶ່ງຄ່ອຍມອບເສັ້ນທາງໜຶ່ງຄືນໃຫ້ທາງແຂວງ ຄືນໃຫ້ລັດຖະບານ ໂດຍສະເພາະເສັ້ນທາງຈາກ ເວົ້າງ່າຍໆ ຈາກປາກເຊໄປວັດພູ ກາຍທາງຂົວນະ ຂ້າມຂົວໄປນ້ຳຂອງໄປ ແລ້ວໄປມີເສັ້ນທາງໜຶ່ງແຍກໄປທາງວັດພູຫັ້ນນະ ແລ້ວມອບໃຫ້ລັດຖະບານຄືນ. ຍ້ອນວ່າຫຍັງ? ບັດນີ້ເປັນຫຍັງຄ່ອຍມອບໃຫ້? ມອບໃຫ້ລັດຖະບານຄືນ ແລ້ວໃຫ້ລັດຖະບານໃຊ້ໜີ້ຄືນ. ອ້າວ ເປັນຫຍັງຄ່ອຍເປັນຈັ່ງຊັ້ນ? ຜູ້ທີ່ສັງເກດການໃຫ້ທັດສະນະວ່າ ຍ້ອນວ່າບໍ່ມີຄົນທ່ຽວຫຼາຍ ເສັ້ນທາງໄປວັດພູຫັ້ນນະ ບໍລິສັດເກັບເງິນບໍ່ໄດ້ຫຼາຍ ຈຶ່ງຄ່ອຍວ່າມອບໃຫ້ລັດຖະບານຄືນ ແລ້ວໃຫ້ລັດຖະບານຈ່າຍເງິນຄືນ ເຂົາວ່າ. ເພິ່ນມອບໃຫ້ລັດຖະບານນີ້ໃນປີ 2024 ທີ່ຜ່ານມານີ້ເດ້. ບັດນີ້ຄຳຖາມກໍຄືວ່າ ເປັນຫຍັງຈັ່ງຄ່ອຍເກັບເງິນຢູ່ເສັ້ນທາງແຕ່ປາກເຊໄປຫາຕໍ່ເຂດ? ກໍຍ້ອນວ່າມັນມີລົດຫຼາຍ ຮູ້ທາງເກັບເດ້ ລົດທ່ຽວວືນວັນວືນວັນເດ້ ໃຜກໍຮູ້ ນັບແຕ່ປາກເຊໄປຕໍ່ເຂດຫັ້ນນະ ລົດຫຼາຍ ນັບແຕ່ຕໍ່ເຂດເຂົ້າມາປາກເຊກໍລົດກໍຫຼາຍ ບໍ່ແມ່ນງ່າຍ ບໍລິສັດກໍເກັບຄືເກົ່າ. ບັດນີ້ເສັ້ນທາງໄປປາກເຊໄປຫາເມືອງປາກຊ່ອງກໍເຊັ່ນດຽວກັນ ກໍເກັບຄືເກົ່າ ບໍ່ໄດ້ສົ່ງໃຫ້ລັດຖະບານຄືນ ເຫັນບໍ່? ຍ້ອນຫຍັງ? ຍ້ອນວ່າເສັ້ນທາງດັ່ງກ່າວນີ້ມັນໄປແຂວງສາລະວັນ ໄປແຂວງເຊກອງ ໄປແຂວງອັດຕະປື ຈະຕ້ອງຜ່ານເສັ້ນທາງນັ້ນ ແລ້ວຄົນຢູ່ແຂວງສາລະວັນ ຢູ່ແຂວງເຊກອງ ຢູ່ແຂວງອັດຕະປື ຊິລົງມາແຂວງສະຫວັນນະເຂດ ຊິລົງມາເມືອງປາກເຊ ກໍໄດ້ຜ່ານເສັ້ນທາງດັ່ງກ່າວ ລົດຫຼາຍ ງົບປະມານມະຫາສານ. ຄຳຖາມກໍຄືວ່າ ບັດນີ້ເຂົ້າມາບັດນີ້ ແລ້ວມື້ສອງມື້ມານີ້ກະໄດ້ຍິນຂ່າວເລີຍວ່າ ມີການຂຶ້ນຄ່າຜ່ານທາງນີ້ ຖືຈາກ ເຂົາເຈົ້າວ່ານີ້ ຈາກປົກກະຕິລົດບາງຊະນິດນີ້ໄດ້ເສຍ 15,000 ກີບ ແຕ່ຕໍ່ມາໄດ້ເສຍ 35,000 ກີບ ແມ່ນບໍ່? ຄືມັນກາຍທົບເຄິ່ງກໍມີ. ຈາກທີ່ເຄີຍເສຍ 9,000 ກີບ ກໍມາເສຍ 14,000 ກີບ ໂດຍທີ່ວ່າບໍ່ມີການແຈ້ງການຫຍັງອອກມາເລີຍ ບໍ່ມີຄຳສັ່ງຫຍັງຈາກທາງແຂວງອອກມາເລີຍ. ເອກະສານລາຍລະອຽດຕ່າງໆ ບໍ່ໄດ້ແຈ້ງໃຫ້ປະຊາຊົນໄດ້ຮັບຮູ້. ແລ້ວຄຳຖາມກໍຄືວ່າ ລຳພັງບໍລິສັດນີ້ແຫຼະ ຊິກ້າຂຶ້ນຄ່າຜ່ານທາງໂດຍລຳພັງບໍ່? ຄຳຕອບກໍຄືວ່າເປັນໄປບໍ່ໄດ້. ແລ້ວລະດັບເຈົ້າແຂວງນີ້ ຊິກ້າສັ່ງບໍ່ໃຫ້ຂຶ້ນຄ່າຜ່ານທາງໂດຍລຳພັງ? ຄຳຕອບກໍຄືວ່າເປັນໄປໄດ້ຍາກ. ຄັນຖ້າວ່າບໍ່ມີຄົນທີ່ມີອຳນາດສູງກວ່າເຈົ້າແຂວງ ໂດຍສະເພາະນາຍົກລັດຖະມົນຕີ ສັ່ງໃຫ້ຂຶ້ນຄ່າທາງນີ້ ບໍລິສັດບໍ່ກ້າຂຶ້ນ. ອັນນີ້ໄດ້ເວົ້າກັບຜູ້ທີ່ຮູ້ເຫດການຢູ່ແຂວງພາກໃຕ້ເດ້ ເຂົາເຈົ້າໃຫ້ທັດສະນະມາແນວນັ້ນ. ເປັນຫຍັງຮູ້ບໍ່? ເສັ້ນທາງດັ່ງກ່າວນີ້ໃຫ້ສຳປະທານ ຫຼືວ່າກໍ່ສ້າງໃນເວລາທີ່ທ່ານ ສອນໄຊ ສີພັນດອນ ເປັນເຈົ້າແຂວງຈຳປາສັກ. ອັນນີ້ແຫຼ່ງຂ່າວຢູ່ພາຍໃນແຂວງຮູ້ວ່າ ທ່ານ ສອນໄຊ ສີພັນດອນ ທີ່ເປັນເຈົ້າແຂວງຈຳປາສັກໃນເວລານັ້ນ ມີສ່ວນຮູ້ເຫັນ ມີອ່ຽວກັນກັບບໍລິສັດດວງດີ. ສະນັ້ນບໍລິສັດດວງດີຈຶ່ງຄ່ອຍໄດ້ສຳປະທານກໍ່ສ້າງເສັ້ນທາງດັ່ງກ່າວ ແລ້ວເກັບເງິນນຳປະຊາຊົນຊາວແຂວງຈຳປາສັກ. ສຸດທ້າຍກໍແມ່ນປະຊາຊົນແຂວງຈຳປາສັກ ແລະ ປະຊາຊົນແຂວງອື່ນໆທີ່ໃຊ້ລົດໃຊ້ຖະໜົນ ຕ້ອງໄດ້ເສຍຄ່າຜ່ານທາງ. ແຕ່ໃນທີ່ນີ້ ເປັນຫຍັງມັນຄ່ອຍມາດັງໃນຊ່ວງນີ້? ເປັນຫຍັງຄ່ອຍມາເກັບຄ່າຜ່ານທາງນີ້ທະວີຄູນເລີຍ? ທຳມະດາການຈະຂຶ້ນຄ່າບໍລິການອັນໃດໜຶ່ງນີ້ ເຂົາຈະຂຶ້ນລະຫວ່າງ 20 ເປີເຊັນ 6 ເດືອນເຂົາກໍຂຶ້ນ 20 ເປີເຊັນ ຫຼືວ່າປີໜຶ່ງເຂົາກໍຂຶ້ນ 20 ເປີເຊັນ ຫຼື 25 ເປີເຊັນ ມັນກໍເປັນລັກສະນະແບບນັ້ນໃນການເກັບຄ່າບໍລິການ. ເຂົາຈະບໍ່ຂຶ້ນແບບທະວີຄູນເລີຍ. ອັນນີ້ເຫັນບໍ່? ບັດນີ້ຫຼາຍຄົນກໍຕັ້ງຄຳຖາມແລ້ວວ່າ ແມ່ນໃຜສັ່ງ? ຄັນບໍ່ມີຄົນສັ່ງນີ້ ບໍລິສັດຄົງຈະບໍ່ກ້າຂຶ້ນຄ່າຜ່ານທາງໂດຍລຳພັງ. ແຕ່ວ່າກໍຕ້ອງລໍເບິ່ງວ່າລັດຖະບານຊິມີມາດຕະການແນວໃດໃນການ ລະງັບການຂຶ້ນຄ່າຜ່ານທາງ ເພາະວ່າປະຊາຊົນໄດ້ຮັບຄວາມເດືອດຮ້ອນອີ່ຫຼີ. ປັດຈຸບັນນີ້ມັນກໍຖືວ່າເປັນ Talk of the Town ແລ້ວ. ທີ່ສຳຄັນວ່າ ອັນນີ້ກໍມີຄົນເວົ້າຫຍອກເນາະ, ຄວາມເປັນຈິງຈັ່ງໃດກໍບໍ່ມີໃຜຮູ້. ມີຄົນເວົ້າຫຍອກວ່າ ປົກກະຕິນີ້ນະ ນັກການເມືອງ ຫຼືວ່າຜູ້ໃດຜູ້ໜຶ່ງ ບໍ່ວ່ານາຍົກລັດຖະມົນຕີ ບໍ່ວ່າຮອງນາຍົກລັດຖະມົນຕີ ຈະຮູ້ໂຕເອງວ່າບໍ່ຢູ່ໃນຕຳແໜ່ງບໍລິຫານແລ້ວນະ ມັກຈະເຊັນໂຄງການກ່ອນທີ່ວ່າໂຕເອງຈະໝົດວາລະ. ມັນເປັນທຳນອງນັ້ນບໍ່? ມີຄົນຕັ້ງຂໍ້ສົງໄສຂຶ້ນມາ. ຫຼືວ່າໂຕນີ້ແນ່ ເຂົາເຈົ້າກໍຕັ້ງທັດສະນະວ່າ ຫຼືວ່າທ່ານ ສອນໄຊ ສີພັນດອນ ທີ່ວ່າເປັນນາຍົກລັດຖະມົນຕີຄົນປັດຈຸບັນນີ້ ສັ່ງໃຫ້ຂຶ້ນຄ່າຜ່ານທາງຢູ່ແຂວງຈຳປາສັກບໍ່? ເພາະວ່າຮູ້ໂຕເອງວ່າອາດຈະບໍ່ໄດ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີໃນສະໄໝຕໍ່ໄປນີ້ ກໍຕ້ອງຟັງເບິ່ງ. ອັນນີ້ຂ້ອຍໄດ້ລົມກັບບຸກຄົນທີ່ຮູ້ເຫດການຢູ່ປະເທດລາວ ເຂົາເຈົ້າກໍໃຫ້ທັດສະນະຂໍ້ຄິດເຫັນມາແບບນັ້ນ. ກໍຫວັງແຕ່ວ່າມັນຊິຜິດ. ຄັນຜິດແລ້ວ ຄັນມັນຜິດໃນກໍລະນີ ຄັນມັນຜິດກໍໃນກໍລະນີທີ່ວ່າລັດຖະບານ ຫຼືວ່າທ່ານ ສອນໄຊ ສີພັນດອນ ທີ່ເປັນນາຍົກລັດຖະມົນຕີນີ້ ຕ້ອງມີຄຳສັ່ງອອກໄປລະງັບການຂຶ້ນຄ່າຜ່ານທາງຢູ່ແຂວງຈຳປາສັກ ເພາະວ່າມັນເຮັດໃຫ້ປະຊາຊົນແຂວງຈຳປາສັກ ແລະ ຜູ້ທີ່ໃຊ້ລົດໃຊ້ຖະໜົນຫັ້ນ ໄດ້ຮັບຄວາມເດືອດຮ້ອນຈາກການຂຶ້ນຄ່າຜ່ານທາງນີ້. ຄັນທ່ານນາຍົກລັດຖະມົນຕີບໍ່ມີສ່ວນກ່ຽວເລື່ອງນີ້ ອອກຄຳສັ່ງໄປໃນການລະງັບການຂຶ້ນຄ່າຜ່ານທາງ ກໍເທົ່ານັ້ນ ສຽງຈົ່ມວ່າມັນກໍຊິຫຼຸດລົງ. ຊິປະມານນີ້ບັນດາທ່ານ. ອັນນີ້ລະຄືເຫດຜົນ ຫຼືວ່າໃຜຢູ່ເບື້ອງຫຼັງໃນການຂຶ້ນຄ່າຜ່ານທາງ. ກໍຕ້ອງຂໍຂອບໃຈບັນດາທ່ານທີ່ຮັບເບິ່ງຮັບຊົມ, ຮັບເບິ່ງຮັບຊົມແລ້ວກໍຊ່ວຍກົດ Subscribe ກົດໄລກົດແຊໄດ້ເນາະ. EP ນີ້ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.